ມີຫ້າງສ້າງໃໝ່ເດ້ນີ້ ຫ້າງສາມຊັ້ນ. ທາງໜ້າມັນຈະເປັນແບບເປີດ ຫຼັງຄາເປີດແບບກົມໆ. ແຄມທາງກໍປະມານ 600 ຫາ 800 ຫຼຽນ ແຄມທາງ. ສະບາຍດີກັນເບິດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ຫົວຂົວໜອງໜ່ຽງ ກັບບັນຍາກາດເຊົ້າວັນເສົາທຸກຄົນ. ຕອນນີ້ເວລາ 7 ໂມງຍັງ ປະມານ 6 ໂມງ 40 ແຫຼະຕອນນີ້. ຕອນນີ້ເຮົາຢູ່ທີ່ເສັ້ນທາງໜອງໜ່ຽງ ຊິລົງໄປທາງຈອມມະນີ. ມື້ນີ້ກໍຊິພາທຸກຄົນຂີ່ລົດລົງໄປທາງນັ້ນທຸກຄົນ ອອກມາວຽກທາງນີ້ ກະເລີຍຊິພາທຸກຄົນຂີ່ລົດອອກໄປທາງຈອມມະນີເລີຍ. ພາທຸກຄົນເລາະເບິ່ງເລາະຊົມເຂດຈອມມະນີໂພນຕ້ອງ ຫຼືວ່າມີ FC ກໍຂໍກັນເຂົ້າມາຢູ່ໃນເຂດນັ້ນ ເປັນຈັ່ງໃດແຫຼະເພິ່ນວ່າ. ໄດ້ກາຍໄປທາງນັ້ນກໍຖ່າຍໃຫ້ເບິ່ງແດ່ເພິ່ນວ່າ. ມື້ນີ້ກໍມີໂອກາດລຸກແຕ່ເຊົ້າ. ອັນນີ້ກໍເປັນໜອງໜ່ຽງເດີທຸກຄົນ ເຂດໜອງໜ່ຽງກໍມີຫຼາຍໆຢ່າງໃນເຂດນີ້. ຄືຂວາມືນີ້ກໍເຂົາເຈົ້າຕັດທາງໃໝ່ນີ້ ເຂົາເຈົ້າຕັດທາງໃໝ່ ມີຫ້າງສ້າງໃໝ່ເດ້ນີ້ ທາງໜ້າເຮົານີ້. ດຽວຖ້າເຂົາເຈົ້າສ້າງເສັ້ນທາງຕັດໂຕນີ້ແລ້ວ ຊິພາທຸກຄົນຂີ່ເຂົ້າໄປເບິ່ງທາງນີ້. ເປັນຫ້າງໃຫຍ່ເຕີບ ຫ້າງໂຕນີ້ກະຊິປະມານວິວມໍນີ້ແຫຼະ. ມັນຊິເປັນຫ້າງແບບຄ້າຍໆສະໄຕແບບຄອມມູນິຕີມໍນີ້ແຫຼະ ມັນຊິເປັນແບບນັ້ນ. ໂອ້ ນີ້ທຸກຄົນ ດຽວພາທຸກຄົນຂີ່ເຂົ້າໄປເບິ່ງທາງກ່ອນ. ມັນຂີ່ເຂົ້າອ້ອມນີ້ໄດ້. ເປັນຫ້າງໃໝ່. ເບິ່ງທາງໜ້າທາງນັ້ນເບິ່ງຄືບໍ່ໃຫຍ່ປານໃດ ແຕ່ວ່າເບິ່ງທາງຫຼັງບ່ອນນີ້ເຂົາເຈົ້າເຮັດໃຫຍ່ເຕີບເລີຍນີ້. ໃຫຍ່ເຕີບເດ້. ຫ້າງໜ້າຈະປະມານສາມຊັ້ນແຫຼະ ເປັນຫ້າງສາມຊັ້ນ. ທາງໜ້າມັນຈະເປັນແບບເປີດ ຫຼັງຄາເປີດແບບກົມໆນີ້ນະ ຄ້າຍໆຄືວິວມໍ ຫ້າງວິວມໍນະ ຄ້າຍໆແບບນັ້ນ. ຕອນນີ້ເຂົາເຈົ້າຕັດຫົນທາງ ປູຄອນກຣີດອອກໄປໃສ່ເສັ້ນນັ້ນ. ຫ້າງໃນປີໜ້ານີ້ກໍຖືວ່າຊິມີການເປີດໃໝ່ຂອງສອງຫ້າງ. ຫ້າງໂຕນີ້ບໍ່ຮູ້ວ່າຊື່ຫ້າງຫຍັງທຸກຄົນ ຢູ່ໃກ້ກັບໂຮງແຮມລາຊະວົງນີ້ແຫຼະ. ໄປທາງນັ້ນປະມານ 200 ແມັດກໍເປັນໂຮງແຮມລາຊະວົງລະ. ກໍໃກ້ກັບໄຟແດງຫໍປະຊຸມທຸກຄົນ ສຳລັບຫ້າງໃໝ່ ຖືວ່າກໍໃຫຍ່ເຕີບ ສາມຊັ້ນ. ມັນຈະມີທາງເຂົ້າຢູ່ສອງທາງ ສຳລັບຫ້າງໃໝ່ ບໍ່ຮູ້ວ່າຊື່ຫ້າງຫຍັງ. ດຽວເຮົາຊິລ້ຽວຊ້າຍທາງ ນີ້ກໍເປັນບັນຍາກາດຖະໜົນໄກສອນ ພົມວິຫານຍາມເຊົ້າທຸກຄົນ ເຂດຫຼັກ 5 ຈອມມະນີ. ຈອມມະນີຕໍ່ກັບໂພນພະເນົາ. ເຊິ່ງວ່າຫ້າງ ໃໝ່ທີ່ເຮົາເຫັນກຳລັງກໍ່ສ້າງຫວ່າງກີ້ນີ້ ໃກ້ໆກັບຕົວນີ້ປະມານຢູ່ 200 ແມັດເທົ່ານັ້ນທຸກຄົນ. ໃກ້ໆກັບຕຶກລາຊະວົງ ປະມານ 200 ແມັດເທົ່ານັ້ນ. ເຊິ່ງວ່າເຮົາຖ່າຍໃຫ້ເບິ່ງເມື່ອກີ້ຫັ້ນ ຈະເປັນທາງດ້ານຫຼັງ ທາງດ້ານຫຼັງ. ດຽວເຮົາກາຍທາງນັ້ນ ທາງດ້ານໜ້າເຮົາຊິຖ່າຍໃຫ້ເບິ່ງ. ດຽວມື້ນີ້ຊິພາທຸກຄົນລົງໄປເບິ່ງເຂດບ້ານຈອມມະນີທຸກຄົນ. ດຽວຂົວລົງມາ. ບັນຍາກາດຊ່ວງເຊົ້າ ຫຼາຍໆບ່ອນກະຊິງຽບ ເພາະວ່າມື້ນີ້ເປັນວັນເສົາ. ແຕ່ວ່າວັນເສົາກະຫຼາຍໆຮ້ານ ຫຼາຍໆຫ້າງກະຍັງເປີດຢູ່ດອກ. ຫຼາຍໆບໍລິສັດກະຍັງມີການເປີດທຳການກັນຢູ່. ແຕ່ວ່າຖ້າເປັນວັນທິດນີ້ ຖືວ່າຈະປິດເກືອບ 90 ເປີເຊັນຂອງຮ້ານ ຂອງສູນລາຊະການຕ່າງໆ. ຊື່ໄປທາງໜ້າຫັ້ນກະຊິເປັນກົມພະລາທຸກຄົນ. ກົມພະລາທິການທະຫານ. ແຕ່ເຮົາຊິພາທຸກຄົນລ້ຽວຊ້າຍອອກທາງ ມັນຈະເປັນທາງຕັດອີກທາງໜຶ່ງບ່ອນນີ້ ແຕ່ວ່າເຂົາຍັງບໍ່ທັນສ້າງແລ້ວບ່ອນ. ໂດນໆໄດ້ມາເທື່ອໜຶ່ງທາງນີ້. ແຕ່ກ່ອນກະອາໄສຢູ່ບ້ານຈອມມະນີ 4 ປີ 5 ປີ. ຢູ່ນີ້ກະມີອາພາດເມັນຫ້າຊັ້ນ ສີ່ຫ້າຊັ້ນ. ແຕ່ທາງເສັ້ນນີ້ເຂົາກະຕັດໄດ້ປະມານແຕ່ 2018 ນະ. ປັດຈຸບັນນີ້ຍັງບໍ່ທັນສ້າງ ແຕ່ວ່າເຂົາເຈົ້າຕັດຕອນ 2018 ນີ້ລະ ຈື່ເສັ້ນທາງ. ຖືວ່າຍາກເຕີບ. ນີ້ຄິດວ່າຊິເຂົ້າມາທາງນີ້ ຄິດວ່າຊິເຂົ້າມາທາງນີ້ເມື່ອກີ້ນີ້ ບໍ່ໄກຫຼາຍ ມາຜິດທາງ ເພາະວ່າທາງມັນມີທາງຄອນກຣີດຂີ່ເຂົ້າມາທາງ. ແຕ່ກະດີຄືກັນ ມາໄດ້ເຫັນບ່ອນນີ້ ບ່ອນນີ້ກະຍັງມີດິນເປົ່າວ່າງຫຼາຍເດ້ນີ້ ແຕ່ວ່າເປັນດິນທີ່ມີເຈົ້າຂອງເບິດລະ ເຈົ້າຂອງກະຄືຊິໜ້າຊິລວຍຂະໜາດ ຄືຊິມີແຕ່ເຈົ້າຂອງລວຍໆ ແບບດິນກວ້າງໆ ບໍ່ໄດ້ເຮັດຫຍັງ ຢູ່ໃຈກາງເມືອງແບບນີ້. ໂອ້ ບ່ອນນີ້ເຂົາເຈົ້າກະຕັດຖະໜົນ ບ່ອນນີ້ເຂົາເຈົ້າກະເຮັດທາງໃໝ່ ເຮັດທາງເຂົ້າໄປ. ໂອ້ ມັນຊິສອດອີກຮ່ອມໜຶ່ງເດ້ບ່ອນນັ້ນ ມັນມີຮ່ອມ ມັນຈະມີອາພາດເມັນເຂົ້າໄປ. ເຂົາເຈົ້າຂາຍດິນບ່ອນນີ້ ສຳລັບຜູ້ໃດທີ່ຢາກໄດ້ດິນກໍເບິ່ງເອົາເດີທຸກຄົນ ບ່ອນນີ້ມີດິນເຂົາເຈົ້າຂາຍບ່ອນ. ໂຕນີ້ກໍເປັນອອບຟິດນີ້ ຂວາມືນີ້. ອີກບໍ່ດົນຖະໜົນເສັ້ນນີ້ແລ້ວນີ້ ບ່ອນນີ້ກໍນີ້ ແຖວນີ້ກໍເປັນເສັ້ນທາງຊຸມຊົນແບບເມືອງນີ້ ເປັນແບບຮ່ອມຜ້າຂາວໂລດແຫຼະເຂດນີ້. ຄັນເສັ້ນທາງນີ້ແລ້ວປັບນີ້ ເຮືອນເຕັມນີ້ ສອງຂ້າງທາງ ຈັກຮ້ານຈັກຫຍັງ ຄຶກໂລດແຫຼະ. ເຂດນີ້ ແຕ່ວ່າບ່ອນສີ່ແຍກທາງໜ້ານີ້ກໍມີຫຼາຍຢ່າງທີ່ວ່າເກີດຂຶ້ນ ມີທັງໂຮງຮຽນ ອອບຟິດ ອາພາດເມັນ ໂຮງແຮມ. ນີ້ຄືຊ້າຍມືນີ້ກໍມີໂຮງຮຽນ ກຳລັງເປີດໄດ້ປະມານ ຈື່ບໍ່ຜິດປະມານ 3-4 ປີນີ້ນະ ບ່ອນນີ້ 4-5 ປີນີ້ແຫຼະ ກຳລັງເປີດໂຮງຮຽນບ່ອນນີ້. ເປັນໂຮງຮຽນມັດທະຍົມສົມບູນ ນິລະດາ ຈອມມະນີ. ມີອາພາດເມັນ ຫ້ອງເຊົ່າ. ດຽວຊິພາທຸກຄົນລ້ຽວຊ້າຍໄປ ອອກໄປທາງນີ້ ໄປທາງໂພນພະເນົາ. ໂອ້ ແຕ່ກ່ອນເປັນກອກໆ ກອກໆ ອອກລະ. ນີ້ກໍເປັນອາພາດເມັນສອງຊັ້ນ ມີບໍລິສັດຕັ້ງໃໝ່ພ້ອມ. ແລ້ວກໍມີໂຮງຮຽນນານາຊາດບ່ອນນີ້ ໂຮງຮຽນນານາຊາດໃຫຍ່ເຕີບເດ້ບ່ອນນີ້ ໂຮງຮຽນນານາຊາດຫຍັງ ເມທານີ. ເປັນໂຮງຮຽນຕຶກສີ່ຊັ້ນ ສາມສີ່ຊັ້ນໃຫຍ່ເລີຍບ່ອນ. ຖືວ່າໃຫຍ່ ຄ່າຮຽນໜ້າຈະແພງ. ອັນນີ້ໂຮງຮຽນໃຫຍ່ເຕີບ ໂຮງຮຽນນານາຊາດ. ຊ້າຍມືນີ້ກໍດິນວ່າງ ດິນວ່າງ 4-5 ເຮັກຕານະ ໃນບ່ອນນີ້ກວ້າງ ເປັນດິນ ແຕ່ວ່າເປັນດິນເປັນລັອກເປັນລັອກ ມັນມີເຈົ້າຂອງແລ້ວ. ເຂດໂພນພະເນົາ ຈອມມະນີ ໂພນພະເນົາ. ແຕ່ກ່ອນຢູ່ຈອມມະນີກໍຊິທ່ຽວທາງນີ້ປະຈຳ ທ່ຽວທາງນີ້ຕະຫຼອດ. ເຮືອນຫຼັງງາມ ທ່ຽວປະຈຳແຕ່ກ່ອນ ສະໄໝ 6-7 ປີກ່ອນ ອາໄສຢູ່ຈອມມະນີ 4-5 ປີພຸ້ນໃດ໋. ກໍຖືວ່າເປັນເຂດບ້ານໃຈກາງເມືອງຈອມມະນີນີ້ກະ. ດິນໃນເຂດນີ້ກໍແພງເດ້ທຸກຄົນ ແມັດກາເລໜຶ່ງນີ້ ຄືດິນໃນຮ່ອມນີ້ກໍປະມານຢູ່ ແມັດກາເລລະ 300-400 ຫຼຽນ ແຄມທາງກໍປະມານ 600 ຫາ 800 ຫຼຽນ ແຄມທາງ ແຄມທາງຄືຈັ່ງຊີ້. ຢູ່ນີ້ກໍມີໂຮງຮຽນ ມີ ເຊເວັ່ນກຳລັງເປີດໃໝ່ນີ້ ຂວາມືເຮົານີ້ ເຊເວັ່ນກຳລັງເປີດໄດ້ 2 ເດືອນແລ້ວບໍ່ ເຊເວັ່ນໂພນພະເນົາ. ເຊເວັ່ນກະປັດຈຸບັນນີ້ຖືວ່າກຳລັງຂະຫຍາຍໂຕຫຼາຍຢູ່ໃນວຽງຈັນ. ເຊເວັ່ນເຂົາເຈົ້າຈະເປັນເຮັດແບບເລືອກເອົາແຕ່ທຳເລດີໆເລີຍ ທຳເລແບບຈຸດທີ່ວ່າຄົນຫຼາຍ ແບບເລືອກຈຸດເລີຍນະ ແບບທຳເລທອງ ແບບວ່າຫ່າງປະມານ 3 ກິໂລ ຈະມີຢູ່ສາຂາໜຶ່ງ 3 ກິໂລຈະເຫັນໂລດສາຂາໜຶ່ງເຊເວັ່ນ ຫຼືປະມານ 2-3 ກິໂລ. ເຂົາເຈົ້າກໍຊິເລີ່ມຂະຫຍາຍແບບຫ່າງໆກ່ອນ ຕໍ່ໄປນີ້ກໍໜ້າຈະປະມານແບບຄືຫຼາຍໆປະເທດນັ້ນແຫຼະ ເຊເວັ່ນເຫັນ ຍ່າງໄປປະມານ 100 ແມັດ ເຫັນຮ້ານໜຶ່ງຕໍ່ໜ້າໄປ. ແຕ່ວ່າຕອນນີ້ເຊເວັ່ນມັນກະຍັງແຂ່ງກັບຫຼາຍໆແບຣນຢູ່ໃນລາວນີ້ ກະຖືວ່າຍັງແຂ່ງກັບໂຊກທະວີ ຍັງໄດ້ແຂ່ງກັບເຈມາດ ໄດ້ແຂ່ງກັບດີມາດ ເຊິ່ງວ່າຮ້ານສະດວກຊື້ທີ່ເປີດມາກ່ອນນີ້ ກະຖືວ່າມີແຕ່ຮ້ານໃຫຍ່ໆ ຄືບິກຊີ ຄືເຈມາດນີ້ ຖືວ່າເປັນຊຸບເປີມາເກັດເບິດ. ແຕ່ວ່າເຊເວັ່ນຢູ່ໃນວຽງຈັນນີ້ກໍຍັງເປັນແບບຂະໜາດມິນິມາດຢູ່. ຈຳພວກໂຊກທະວີ ແລ້ວກະໂຊກທະວີ ເຈມາດນີ້ມັນຈະເປັນຊຸບເປີມາເກັດເບິດ. ຄືດີມາດນີ້ຈະເປັນໃຫຍ່ເລີຍ ມີເຄື່ອງຄົບວົງຈອນເລີຍ ມີຂອງຄົບວົງຈອນ. ທຸກຄົນ ກໍຊິປະມານນີ້ເດີ. ສຳລັບຄລິບນີ້ເຮົາກໍມາຮອດສີ່ແຍກໄຟແດງໂພນພະເນົາ. ໄຟແດງໂຕນີ້ກໍເພທຸກຄົນ ຫຼາຍເດືອນຫຼາຍປີບໍ່ເຫັນເຂົາເຈົ້າແປງ. ຖ້າພາກສ່ວນທີ່ກ່ຽວຂ້ອງເຫັນຄລິບນີ້ກໍເນາະ ແກ້ໄຂແດ່. ບໍ່ແມ່ນຫຍັງດອກ ມັນອັນຕະລາຍ ອັນຕະລາຍເດ້. ກໍປະມານນີ້ທຸກຄົນ ຖ້າເຫັນຄລິບນີ້ເປັນປະໂຫຍດ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລ້ວກໍສະບາຍດີ. ວົງວຽນໂພນຕ້ອງເດີທຸກຄົນ ທາງໜ້າເຮົາ.